າຍດີທຸກໆຄົນ, ມື້ນີ້ກໍມາພົບກັບຊ່ອງວາສະໜາສະກຸຊິ. ເຢ ມື້ນີ້ເຮົາກໍຈະມາຣີວິວສະກຸຊິທັງໝົດທີ່ເຮົາຊື້ມາຈາກ ອັນທີໜຶ່ງກໍຈະເປັນ ຊື້ມາຈາກຕະຫຼາດນ້ຳອະຍຸດທະຍາ, ຊື້ມາຈາກກຸງເທບ, ຊື້ມາຈາກໂລຕັສ ແລ້ວກະຊື້ມາຈາກດຣີມເວີນນັ້ນເອງເນາະ. ກໍມາເບິ່ງສະກຸຊິຂອງປອມທັງຫົກອັນທີລະອັນກັນເລີຍ. ນີ້ກໍຈະເປັນໝາກກ້ຽງ, ກໍຈະເປັນຂວດນົມ, ບັນນາຍິ້ມ, ບັນຫຍັງກໍບໍ່ຮູ້, ບັນນາແພນດ້າ, ບັນຫົວຄິດຕີ້. ກໍໝົດແລ້ວເນາະ, ເຮົາຕ້ອງໄດ້ໃສ່ສຽງອັນແບບກຸກໆກັກໆເນາະ, ມັນຈຶ່ງແບບຄັກເນາະ. ກໍໝົດໄປແລ້ວກັບສະກຸຊິຂອງປອມທັງຫົກອັນຂອງເຮົາ. ນີ້ເນາະ ສະກຸຊິຂອງປອມທັງຫົກອັນທັງໝົດຂອງເຮົາເລີຍ. ນີ້ໆ ສວຍໆ ເก๋ໆ. ສົມມຸດວ່າລອງເອົາພວກມັນມາລວມໃນນິ້ວດຽວເບິ່ງວ່າມັນຈະເກລ ຫຼືວ່າມັນຈະເປັນແບບໃດເມື່ອເອົາມາລວມກັນທັງເບິດເລີຍ. ນີ້ເນາະ ເມື່ອເອົາມາລວມກັນທັງເບິດກໍຈະໄດ້ໜ້າຕາແບບນີ້. ໂອ້ຍ ฉัນຢາກບີບຕົວນີ້ ບີບ ບີບ ບີບໄປໝົດເລີຍ. ເຊື່ອ ນີ້ ບີບແບບຄັນຢ່າງຈຸໃຈໄດ້ເລີຍ. ນີ້ເນາະ ສະກຸຊິຂອງແທ້ ຊິ້ນທີໜຶ່ງຂອງນ້ອງເຮົາເນາະ ຈະເປັນແບບໃດ ເບິ່ງກັນເລີຍ. ເມື່ອກີ້ໜູຟັງໄດ້ໜຶ່ງແລ້ວແມ່ນບໍ່? ນີ້ເລີຍເນາະ ກໍຈະເປັນນ້ຳເຕົ້າເນາະ ຂອງກູດີກູດເນາະ. ດຽວຂໍເອົາມືເຂົ້າໄປເບິ່ງແທັກແປັບໜຶ່ງເນາະ. ນີ້ເນາະ ແທັກ ແທັກຂອງກູດີກູດ. ໂອ້ຍ ນີ້ເນາະ ກໍປະມານນີ້ແຫຼະເນາະ ແທັກຂອງກູດີກູດ ນຸ້ມສະໂລ. ມາເບິ່ງອັນຂອງເຮົາກັນເລີຍ. ນີ້ເລີຍເນາະ ກໍຈະເປັນ ເຮົາຂໍບໍ່ແກະຫ້ອງເນາະ ກະຕ່າຍເນາະ. ສະນັ້ນເຮົາບໍ່ແກະຫ້ອງ ສະນັ້ນກິນມັນກິນຫຍັງເຮົາກະບໍ່ຮູ້ເນາະ. ນີ້ ນີ້ ກະຕ່າຍແບບນີ້ກະບໍ່ຮູ້ເນາະ ມີແຕ່ວ່າຄັກເນາະ. ນີ້ກໍຈະເປັນນົກຫູກເນາະ ແບຣນຫຍັງກະບໍ່ຮູ້ອີກຕໍ່ເຊັ່ນເຄີຍ. ເອົາເບິ່ງໝໍ່ໆເລີຍໄປ. ໂອ້ ຊິ້ນໂຄດໃຫຍ່ ແຕ່ຍັງບໍ່ໝົດເນາະ. ຊິ້ນສຸດທ້າຍ ຊິ້ນສຸດທ້າຍແມ່ນຊິ້ນທີ່ໄຮໄລທີ່ສຸດຂອງເຮົາກັນເລີຍເນາະ. ຊິ້ນສຸດທ້າຍແມ່ນຊິ້ນທີ່ໄຮໄລທີ່ສຸດເລີຍເນາະ ແລ້ວກໍງາມທີ່ສຸດ. ເຂົາເຈົ້າວ່າແມ່ນຂອງແທ້ ກໍຕ້ອງແມ່ນຂອງແທ້ຢູ່ແລ້ວຈ້າ. ນີ້ເລີຍເນາະ ກໍຈະເປັນນາງເງືອກແບຣນຫຍັງກໍບໍ່ຮູ້ເນາະ ຮູ້ແຕ່ວ່າເຂົາເຈົ້າຂຽນໃສ່ວ່າ ທຸກໆຄົນຊ່ວຍແປໃຫ້ເຮົາແດ່ເນາະ ແມ່ນ CHEVE ເນາະ CHEVE ເຮົາເຫັນຢູ່ຂ້າງຫຼັງນີ້ເນາະ ທຸກໆຄົນອາດຈະເບິ່ງບໍ່ເຫັນນີ້ CHEVE ເນາະ ມັນມີ Do not eat ເນາະ ແປວ່າມັນຕ້ອງເປັນຂອງແທ້ແນ່ນອນ. ແພັກເກັດໃຫຍ່ມາກ ແບບບີບເກືອບບໍ່ໄດ້ເນາະ ຄັນບີບແລ້ວແພັກເກັດມັນຈະຕ້ອງຍັບໄປດ້ວຍ. ສົງສານນາງເງືອກ. ນິ່ງໜອງ ນິ່ງໜອງ ນາງເງືອກໂຄດຂີ້ຢ້ານ. ນີ້ເນາະ ກໍຈົບໄປແລ້ວເນາະ ກັບສະກຸຊິຂອງແທ້ຂອງປອມທີ່ເຮົາຊື້ມາໃນການໄປທ່ຽວທັງໝົດ. ດູນີ້ ພວກນາຍທຳອະໄລລົງໄປ? ນີ້ຄືຝາຍສະກຸຊິຂອງປອມຢູ່ພຸ້ນ ນີ້ຄືສະກຸຊິຂອງແທ້. ເມື່ອຍຊິບຫາຍ. ໂອເຄ ທຸກໆຄົນ ຖ້າໃຜຖືກໃຈຄລິບນີ້ກໍຢ່າລືມກົດໄລ ກົດຊັບສະໄຄຣບ໌ເຮົາດ້ວຍເດີ ກໍບໍ່ອີຕາຍແລ້ວ ໃຫ້ພວກໄດ້ຂັບຊັບສະໄຄຣບ໌ຮອດ 100 ຊັບສະໄຄຣບ໌ເນາະ. ໂອເຄ ສຳລັບຄລິບນີ້ ຖ້າໃຜຖືກໃຈກໍຢ່າລືມກົດ ໄລ ໂອ້ຍ ມັນອີ່ໄດ້ເວົ້າຈັກເທື່ອນີ້. ໂອເຄ ທຸກຄົນກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເຮົາເດີ. ສຳລັບຄລິບນີ້ເຮົາຂໍລາໄປກ່ອນ ບາຍບາຍ. ຫຼືວ່າຮອດ 100 ຊັບແຈ້ງຫຍັງນຳໄປດູ ແລ້ວກະຕ້ອງຕິດຕາມໃຫ້ຮອດ 100 ຊັບຈຶ່ງຈະຮູ້ເນາະ. ໂອເຄ ເອົາໂທລະສັບໃຫ້ມາຕິດຕາມກໍໄດ້ ຫຼືວ່າໃຜກໍໄດ້ທີ່ເຂົ້າມາເບິ່ງຄລິບເຮົາກໍຕ້ອງຕິດຕາມເນາະ. ໂອເຄ ສຳລັບຄລິບນີ້ເຮົາຂໍລາໄປກ່ອນ ບາຍບາຍ.